ມີຄົນລາວເຮົາຫຼາຍໆຄົນຕັ້ງຄຳຖາມວ່າເປັນຫຍັງຢູ່ໃນປະເທດລາວບ້ານເຮົາ ເວລາຊິໄປເຮັດພາສປອດ ຕ້ອງມີນາຍໜ້າ ຕ້ອງມີເອເຈັນຊີພາໄປເຮັດ ຕ້ອງເສຍເງິນເສຍຄຳ. ຢູ່ໃນປະເທດອື່ນ ບ້ານອື່ນ ເມືອງອື່ນເຂົານີ້ເປັນຄືລາວເຮົາບໍ່ ວ່າຊັ້ນ. ເວົ້າໃຫ້ຟັງແດ່ອ້າຍ. ມານີ້ ມານີ້ ຊິເວົ້າສູ່ຟັງ ແລ້ວກໍຝາກກົດແຊຄົນລະໜຶ່ງແຊ ຄອມເມັນກັນເຂົ້າມານຳ. ຍ້ອນລະບົບລາຊະການໃນປະເທດລາວເຮົາມັນຍັງລ້າຫຼັງ ມັນບໍ່ພັດທະນາ ມັນບໍ່ຢາກໃຫ້ພັດທະນາ ມັນຢ້ານບໍ່ໄດ້ແບ່ງກັນກິນແບ່ງກັນແດກ ລະຫວ່າງເອເຈັນຊີກັບເຈົ້າໜ້າທີ່ລັດ ເຂົ້າໃຈບໍ່? ມີຢູ່ວິທີດຽວ ຄັນບໍ່ຢາກໃຫ້ມີເອເຈັນຊີ ຫຼືວ່າມີນາຍໜ້າ ລັດຖະບານລາວນີ້ຕ້ອງປະກາດໃຫ້ປະຊາຊົນຄົນລາວທົ່ວປະເທດຮູ້ນຳກັນ. ລັດຖະບານລາວນີ້ຕ້ອງຂະຫຍາຍລະບົບລາຊະການ ກໍຄືວ່າປະກາດໄປເລີຍ ຢູ່ໃນເມືອງໃດສາມາດເຮັດພາສປອດເອງໄດ້ ບໍ່ຕ້ອງໄປຮອດແຂວງ ບໍ່ຕ້ອງໄປຮອດຈັງຫວັດ ບໍ່ຕ້ອງໄປຮອດວຽງຈັນ ເຮັດຢູ່ໃນເມືອງ ຫຼື ໃນອຳເພີຕົວເອງເລີຍ. ແບບນີ້ປະຊາຊົນກໍຍ່າງໄປເຮັດເອງແລ້ວ ນາຍໜ້າກໍບໍ່ໄດ້ກິນຕົວະ ບໍ່ໄດ້ກິນ ບໍ່ໄດ້ສະແຕັກ ແມ່ນບໍ່ລະ? ມັນກໍເຮັດບໍ່ໄດ້ ເພາະວ່າເຂົາແບ່ງກັນກິນ. ເຈົ້າສັງເກດບໍ່ ບາງຄົນເນີ້ຍ ເຮັດພາສປອດລາຄາບໍ່ສ່ຳກັນ ທີ່ຜ່ານມາເຈົ້າກໍເຫັນຕົວະ ມັນກໍຊິມີຢູ່ສາມລາຄາ. ໜຶ່ງ ຄັນຢາກໄດ້ໄວພາຍໃນ 3 ວັນ ຈ່າຍມາ 4-5,000 ບາດ. ຄັນຢາກໄດ້ປານກາງ 15 ວັນ ຫຼືວ່າ 10 ວັນນີ້ກໍຈ່າຍມາທີລະ 3-4,000 ບາດ. ຄັນຈ່າຍຖືກກໍພຸ້ນແຫຼະ 3 ເດືອນກໍມີ. ເອົາໄປຖາມຄົນລາວແມ້ດອກ ບາງຄົນເຮັດພາສປອດ 3-4 ເດືອນຈັ່ງໄດ້ກໍມີ. ອັນນີ້ເລື່ອງຈິງເດ້ ຢູ່ໃນປະເທດລາວເຮົາ ມັນແກ້ບໍ່ຫາຍ ຍ້ອນມັນແບ່ງກັນກິນ ກໍຍັງວ່າ. ບາງຄົນນີ້ຍັງຊິມາຖຽງເຮົາເດ້ວ່າ ໂອ້ຍ ເຮັດຢູ່ໃນແຂວງຕົວເອງໄດ້ ລອງຍ່າງໄປເຮັດ ແລ້ວກໍຖ່າຍມາໃຫ້ຂ້ອຍເບິ່ງດູ ໄປເຮັດແລ້ວຢືນຖ້າເອົາເລີຍນະ ມີບໍ່? 2 ມື້ 3 ມື້ ຄືເກົ່າ ກະເຂົາສົ່ງໄປວຽງຈັນ ກໍຍັງວ່າ. ບາງຄົນນີ້ກໍບໍ່ຮູ້ຈັກຂີ້ໝາຕາປາແດກ ເປັນຕາຄິດໄປຄິດມາກໍເປັນຕາສົງສານເດ້. ບາງຄົນຢູ່ພາກໃຕ້ເໜືອສຸດ ໃຕ້ສຸດ ເໜືອສຸດ ບາງຄົນນີ້ບໍ່ຢາກເສຍເງິນຫຼາຍ ນັ່ງລົດໝົດມື້ໝົດຄືນໄປເຮັດພາສປອດຢູ່ວຽງຈັນ. ໄປຮອດວຽງຈັນຕັ້ງແຕ່ຕີ 4 ຕີ 5 ເຂົາເປີດ 8 ໂມງ ໄປຢືນຖ້າຄິວກ່ອນໝູ່ ຢືນຖ້າຈັ່ງໃດກໍບໍ່ຮອດຄິວຈັກເທື່ອ. ມັນຊິຮອດຈັ່ງໃດ ຢືນຈົນຮອດບ່າຍ 3 ກໍບໍ່ຮອດ ຮອດມື້ແລງກໍບໍ່ຮອດຄິວ. ຍ້ອນອີ່ຫຍັງ? ຍ້ອນນາຍໜ້ານີ້ເຂົາໂທຂ້າມແຂວງຂ້າມຈັງຫວັດມາແລ້ວ ເຊັນໃຫ້ບັກນີ້ກ່ອນເດີ ເຊັນໃຫ້ກຸ່ມນີ້ກ່ອນເດີ ເຊັນໃຫ້ກຸ່ມນີ້ກ່ອນເດີ ເຂົາຈ່າຍເງິນໄວ້ລ່ວງໜ້າແລ້ວ. ພວກເຈົ້າໄປຢືນຕາກແດດຢູ່ໝົດມື້ກໍບໍ່ຮອດຄິວຕົວະ ເພາະວ່າບ້ານເຮົາເຂົາກິນກັນຈັ່ງຊີ້. ຄັນເພິ່ນຊິພັດທະນາ ເຮັດໃຫ້ປະຊາຊົນສະດວກສະບາຍ ກໍບໍ່ໄດ້ກິນ ແມ່ນບໍ່ລະ? ເອົ້າ ຄັນເວົ້າເລື່ອງບັກສອນໄຊ ນາຍົກລາວເນີ້ຍ ປັນຫານີ້ປະຊາຊົນຄົນລາວນີ້ເຈີມາຕະຫຼອດ. ຄັນມັນຊິແກ້ໄຂ ມັນຊິຍາກຫຍັງ? ອຳນາດຢູ່ໃນມືມັນ ມັນສັ່ງເລີຍ. ຄົນລາວເຮັດພາສປອດຢູ່ໃນເມືອງຕົວເອງໄດ້ ຢູ່ໃນອຳເພີໄດ້ເລີຍ ບໍ່ຕ້ອງໄປແຂວງ ຢືນຖ້າເອົາເລີຍ. ຊິຫາກິນຈັ່ງໃດບາດນີ້? ເຈົ້າໜ້າທີ່ລັດກໍບໍ່ມີກິນຕົວະ ພວກເຈົ້າກໍເລີຍຕ້ອງເພິ່ງເອເຈັນຊີ. ບາງຄົນຍັງບໍ່ຮູ້ເລີຍວ່າໄປເຮັດພາສປອດຢູ່ໝ່ອງໃດກໍມີ ມີແຕ່ນອນຖ້າເອົາຢູ່ເຮືອນ ເພາະວ່າໄປຕິດຕໍ່ ຄັນຊິໄປໂທດຄົນເຮັດກໍບໍ່ໄດ້ ໄປຕິດຕໍ່ ຄັນເຈົ້າບໍ່ຈ່າຍເງິນແພງ ເຈົ້າໜ້າທີ່ກໍບໍ່ຢາກເວົ້ານຳກໍມີ. ກໍຊ້ຳເພິ່ນຊິເຊັນໃຫ້ 2 ມື້ 3 ມື້ 4 ມື້ ພາສາເຊັນຊື່ໆ ມັນຊິໄປຍາກອີ່ຫຍັງ? ແລ້ວຜູ້ໃດໄປເຮັດພາສປອດຢູ່ໃນຈຳປາສັກເດີ ຢູ່ໃນເມືອງປາກເຊ ແຂວງຈຳປາສັກເນີ້ຍ ຜູ້ໃດວ່າເຮັດໃນແຂວງຕົວເອງໄດ້ນະ ໄປເຮັດເອງ ແລ້ວກໍຖ່າຍມາໃຫ້ເບິ່ງນຳແດ່. ກູເຫັນໄປແລ້ວ ມີແຕ່ວ່າ ອີກ 5 ມື້ຈັ່ງເອົາເດີ ອີກ 10 ມື້ຈັ່ງເອົາເດີ ສູ່ຄົນ ສົ່ງໄປວຽງຄືເກົ່າ. ກູເວົ້າຫັ້ນລະເຊື່ອກູ. ຄັນຊັ້ນຊິມີນາຍໜ້າເອເຈັນຊີໄປເຮັດຫຍັງ? ນາຍໜ້າກໍຕົກງານຕົວະ ແມ່ນບໍ່ລະ? ເຈົ້າໄປເບິ່ງປະເທດໄທນີ້ ຖາມພີ່ນ້ອງຄົນໄທດູນີ້ ຄົນໄທເຮັດພາສປອດເນີ້ຍ ໄປເຮັດຢູ່ກຸງເທບໝົດສູ່ຄົນບໍ່? 77 ຈັງຫວັດນີ້ ບໍ່ມີ. ບາງຄົນນີ້ເຮັດຢູ່ໃນຫ້າງກໍໄດ້ ຢູ່ໃນກຸງເທບ. ບໍ່ຕ້ອງກັບໄປຕ່າງຈັງຫວັດ, ບໍ່ຕ້ອງກັບບ້ານ, ບໍ່ຕ້ອງໄປອຳເພີ, ບໍ່ຕ້ອງໄປແຂວງຊ້ຳ. ເຮັດຢູ່ໃນຫ້າງກໍມີຢູ່ກຸງເທບ, ເຫັນບໍ່? ລະບົບລາຊະການໄທເຂົາພັດທະນາ ເພີ່ມຄວາມສະດວກສະບາຍໃຫ້ກັບປະຊາຊົນ, ມັນຈັ່ງບໍ່ມີນາຍໜ້າ, ບໍ່ມີເອເຈັນຊີ. ບ້ານເຮົາເຮັດຈັ່ງຊີ້ ເຫັນບໍ່? ເຮັດໄປເຮັດມາແລ້ວກໍຄືຈັ່ງວ່າເພີ່ມພາລະໃຫ້ກັບປະຊາຊົນ, ລັດຖະບານລາວເຮົາເດ້. ຂ້ອຍເວົ້າມານີ້ຈະວ່າຈັກປີແລ້ວນີ້ 10 ປາຍປີ. ບັກສອນໄຊມັນກໍຄືເອົາຫູທວນລົມ, ສ່ຳເປົ່າປີໃສ່ຫູຄວາຍ. ມັນກໍຢ້ານປະຊາຊົນນີ້ສະຫຼາດຮູ້ທັນມັນ. ບັນດາເຈົ້າໜ້າທີ່ຄືກັນ, ລອງປະຊາຊົນໄປຢືນຖ້າແມ່ນແລ້ວນີ້, ໄປເຮັດ ບໍ່ໄດ້ເສຍເງິນພິເສດໃຕ້ໂຕະໃຕ້ຕຽງນີ້ ຈ້າງກໍບໍ່ຮອດຄິວ, ກູບອກເລີຍ. ກະຊ້ຳເພິ່ນຫາປາກກາຫາໝິກພໍ້ ບໍ່ແມ່ນເລື່ອງງ່າຍຕົວະ. ມັນເວົ້າເລື່ອງເງິນບ້ານເຮົາ, ຍອມຮັບຄວາມຈິງ. ເວລາກູເວົ້ານີ້ກໍວ່າກູນີ້ເປັນປະຕິການອີກ, ຕໍ່ຕ້ານອີກ. ເວົ້າຫຼາຍກໍບໍ່ໄດ້, ຍາດພີ່ນ້ອງຕົວເອງກໍເປັນເອເຈັນຊີຢູ່, ເຂົາຊິຜິດຫູຜິດຕັບເຂົາອີກ. ນີ້ແຫຼະປະເທດເຮົາ.